ກະໄດ້ມາບ້ານໂພນສະຫວ່າງເນາະ ເຮືອນນ້ອງແປ້ງວ່າຊັ້ນ. ກຳລັງຂັບລົດເຂົ້າມານີ້ເນາະ ນີ້ຮອມເຮືອນເພິ່ນ. ເອົາເຮືອນຫຼັງໃດເນາະ? ໃສ ໝໍນະ ພາມາໄປໃສ? ລາວລ້ຽວເຂົ້າຊອຍ ແນວນີ້ບໍ່? ແມ່ນໆ. ລົດເຂົ້າໄດ້ບໍ່? ວິດຢູ່ບໍ່? ບໍ່ໄດ້ນີ້ ຄານີ້. ວິດ ວິດ ວິດ. ຕຳບໍ່? ວິດ ວິດ. ເອົາອີກຊະເນາະກູ ເອົາອີກ. ໂອ້ຍ ທາງຄືເປັນຕາຢ້ານແທ້ວະ. ມາ ລ້ຽວເຂົ້າຄືຊອຍໜ້ອຍ. ຢູ່ໃນລຶກລັບບໍ່? ຈອດເທິງນີ້ບໍ່? ເອົາລົດຈອດນີ້ບໍ່? ຕ້ອງຍ່າງລົງໄປອີກບໍ່? ແມ່ນ ຢູ່ໃນນີ້ແຫຼະ. ອໍ ໂຕ ອ່ະ ໄປເນາະ. ເອົາ ອ້າຍເອົາກະເປົານີ້ເຈົ້າ. ໄປດີເອື້ອຍ. ໄປ ຕອນນີ້ເຮົາກະມາເບິ່ງເນາະ ເພາະວ່າເຮືອນລາວຢູ່ໃສ ຄົນພາມາ ຄົນພາມາກະໄດ້. ນີ້ບໍ່? ນີ້ ນີ້ ຫຼັງນີ້ ຫຼັງ ເອີ ຫຼັງນີ້ບໍ່? ນີ້ບໍ່? ໂດຍ. ນີ້ນະ ອາຫານໄອ້ເບຍ ບ່ອນເຮົາຊື້ບັດເຕີມເງິນນີ້ນະລູກ. ເອີ ໄອ້ແປ້ງມາພີ້ກ່ອນ. ສະບາຍດີອ້າຍ ສະບາຍດີ. ຊື່ໂຈ້ເດີ. ໂດຍ. ພໍ່ເຈົ້າອາດຈະຮູ້ມັ້ງ. ແລະອັນນັ້ນພໍ່ໂປ້ມາ. ອັນນີ້ບໍ່? ເຈົ້າຈຳຂ້ອຍໄດ້ບໍ່? ຮະ? ເຈົ້າຈຳຂ້ອຍໄດ້ບໍ່? ບະເມືອງດຽວກັນນະ ເມືອງຈຳພອນນະ ຮູ້ຈັກບໍ່? ຢູ່ຄັບເຖົ້າ. ແມ່ນ. ໂອ້ຍ ແມ່ນໆໆໆ ເພິ່ນດັງກວ່າໝູ່ດອກ ຢູ່ອັນແຖວພູຫາ. ແມ່ນ ຄັບເຖົ້ານະ ຕອນນັ້ນໄປປະສົມສະການໝໍໂລຢູ່ລະພັນນະ. ແມ່ນໆ ກໍມີ ແມ່ນໆ ຫຼາຍສົບ ຂ້ອຍກໍຈື່ ມີແຕ່ເພິ່ນນັ້ນແຫຼະຊ່ອຍເຫຼືອຜູ້ນັ້ນນີ້. ຂ້ອຍກໍຊ່ອຍ ດຽວ ເອົ້າ ນັ່ງນີ້ລະຫວາ? ຂອບໃຈເດີ. ເອົາ ຂຶ້ນນັ່ງທຽງ ຂຶ້ນນັ່ງທຽງ ໄປກ່ອນກໍໄດ້ ດຽວເພິ່ນ ໂດຍ ຍ່າງເບິ່ງ ນັ່ງ ມາຫາ ມາເບິ່ງຄວາມ ຄືບໜ້າເລີຍ. ໄອ້ວີໄປໃສ? ໄອ້ວີໄປໃສ? ໄອ້ວີລະເມືອແລ້ວ. ເຈົ້າໜ້າລາວຍັງຊິມາອີກ ລາວວ່າລາວອອກໄປນອກນີ້. ເອີ ຊຸມອ້າຍຕຽງທອງກໍຊິມາ ຊຸມອ້າຍຕຽງທອງ. ໂອ້ຍ ຕັງນັ່ງເນາະ. ໂດຍ ແມ່ນ ເຮືອນບໍ່ຄ່ອຍມີຫຍັງຫຼາຍ. ບໍ່ມີ ເອີ ຢູ່ຊີ້ລະ ມັນສຳບາຍ ອົບອຸ່ນດີ. ອົບອຸ່ນເກີນ. ນີ້ເນາະ ເບິ່ງສະພາບ. ນີ້ແຫຼະ ເຮົາກໍ ຄັນມີເງິນຫຼາຍກໍຢາກ ນີ້ບໍ່ ຄົນນີ້ບໍ່ທີ່ຖືກ ໂດຍ ທີ່ຖືກຕີ? ຊື່ວ່າຈັ່ງໃດກ່ອນເນາະ? ຊື່ແປ້ງ. ແປ້ງ. ຈັກປີ? ອາຍຸ 13. 13 14. ປີນີ້ 13 14 ແລ້ວ. ເອີ ປີນີ້ 14 ຕີພໍ່ຍັງວ່າ 13. ດຽວອ້າຍ ເກີດ 2022 ເອີ 2012. ດຽວອ້າຍຈັດການໃຫ້ ດຽວມີຫຼາຍຜູ້ຫຼາຍຄົນມາຊ່ອຍເຫຼືອເຈົ້າເດີ. ໂດຍ. ໂດຍ. ມີແຕ່ເວົ້າດ້ວຍຄວາມເປັນຈິງ. ໂດຍ. ເວລາອ້າຍເພິ່ນມາ ພໍດີອ້າຍຮັກກຳລັງຕາມມາ ຊຸມອ້າຍຕຽງເພິ່ນ ຂ້ອຍກຳລັງໂທຫາ. ໂດຍ. ເລື່ອງລາວມັນເປັນຈັ່ງໃດ? ເລື່ອງລາວນີ້ແມ່ນເກີດແຕ່ມື້ເຂົາດາວພຸ້ນລະ. ເອົ້າ ເລື່ອງລາວທີ່ເກີດແຕ່ມື້ເຂົາດາວ ເຮັດໃດຄືເຫັນແຕ່ມາຫາກັນມາໂພດ? ມາຫຼິ້ນນຳກັນບໍ່ ຫຼືຈັ່ງໃດ? ຕອນແລກນະ ມື້ນະ ຕັ້ງໃຈວ່າ ເອີ ລົງໄປຫຼິ້ນເຮືອນພໍ່ຫັ້ນແຫຼະ ລົງໄປແລ້ວບັດນີ້ນະ ເຮົານະກຳລັງວ່າຊິຍ່າງຂຶ້ນເມືອຫັ້ນນະ ຍ່າງຂຶ້ນເມືອແລ້ວບັດນີ້ເຂົາອັນນັ້ນ ແລ້ວແບບເອົາຍົກແກ້ງມາຕີຫັ້ນນະ. ໂອ້ ໂດຍ ໂດຍ ໂດຍ. ແລ້ວແບບວ່າເຂົາວ່າ ໝວດເຮົານະເວົ້າແບບນິນທາເຂົາ ແຕ່ວ່າແບບບໍ່ໄດ້ເວົ້າຫັ້ນນະ. ໂດຍ ໂດຍ ໂອເຄ ອ້າຍເຂົ້າໃຈລະ. ປະມານວ່າຜູ້ໜຶ່ງຫາເວົ້າວ່າຜູ້ນີ້ນິນທາເຂົາວ່າ ຈັບແລ້ວບໍ່? ຜູ້ນີ້ເປັນກະຫຼີ ແຕ່ນັ້ນຊິ ທີ່ຈິງຜູ້ນີ້ບໍ່ໄດ້ເວົ້າ. ຈັບແລ້ວແມ່ນບໍ່? ແມ່ນ ເມື່ອວານນີ້ ຈັບໄດ້ສາມຄົນ ແຕ່ຍັງຫຼາຍຄົນຢູ່. ໂອເຄ ໂອເຄ ດຽວເພິ່ນ ຜູ້ໜຶ່ງອະ ໜີໄປເມືອງຈຳພອນບໍ? ເອີ ໜີໄປກໍຕ້ອງນຳມາ. ແລ້ວກໍມີຜູ້ໜຶ່ງອະ ໜີຂຶ້ນວຽງ. ໂດຍ ໜີໄປເມືອງຈຳພອນນະ ຢູ່ບ້ານໃດຮູ້ຈັກຢູ່? ບໍ່ຮູ້. ສີຫອມບໍ? ສີຫອມໃກ້ໆ ແມ່ນ ໆ ໃກ້ໆກັບໂບດຫີນຂາວ. ຄົນເສື້ອຂາວນະຈັບໄດ້ບໍ່? ໄດ້. ໂອເຄ ຄົນນັ້ນນະ. ໂຕເຮົາເວົ້າຫາບ້ານຫຍັງເກາະ ມື້ວານນີ້ນະ. ບ້ານໃດ? ເມືອງຈຳພອນນະ ຜູ້ຍິງນະ. ບ້ານສີຫອມ ໜອງຢາມ້າບໍ? ຄືຊິແມ່ນ. ບ້ານອັນນີ້ບໍ? ບ້ານອັນນັ້ນນະ ບ້ານມັນຫຍັງ ບ້ານໂບດຫີນຂາວບໍ? ບ້ານ ໂອ້ຍ ຢາກເວົ້າຫອມໆນີ້ນະ. ບ້ານສີຫອມ ໄປຫັ້ນນະ. ບ້ານສີຫອມ ໜອງຢາມ້າ. ບໍ່ ໜອງຢາມ້າກໍມີ. ມີຫັ້ນແຫຼະ ມີແລ້ວອ້າຍ ຫຼັງລຸ່ມບໍ່ຫີນກາວໄປຫັ້ນ. ແຕ່ວ່າເຂດອື່ນທີ່ລາວສົ່ງ ກໍໄດ້ວ່າຫອມໃນໝ່ອງທາງອອກມາໃສ່ໃກ້ບ້ານ. ເຈົ້າເປັນຍາດພີ່ນ້ອງຂອງຊຸມເຈືອພໍ່ເຖົ້າເຕີນແມ່ນຫຍັງນີ້ແມ່ນບໍ່? ກໍແມ່ນແຫຼະ ເປັນລຸງ ເປັນລຸງ ເປັນລຸງ. ເອີ ເຈົ້າມີນ້ອງສາວ ມີນັ້ນ ມີຄົບ ມີນ້ອງສາວເດີ ນ້ອງຊາຍເຈົ້າຢູ່ບ້ານດອນແຍງແມ່ນບໍ່? ມີ ແມ່ນ. ເພິ່ນໂທມາຫາຂ້ອຍມື້ຄືນນີ້ ມັນຄຳ ເພິ່ນເປັນຄົນຕັດຜົມນັ້ນ. ແມ່ນ. ເອີ ເພິ່ນໃຫ້ໂທໃຫ້ຂ້ອຍມານີ້ ຜົວນາງຈອມ. ເອີ ມາເບິ່ງ ມາເບິ່ງໃຫ້ແດ່ວ່າ ຂ້ອຍກໍເລີຍວ່າ ເອີ ຂ້ອຍຕັ້ງໃຈຊິມາແລ້ວຕັ້ງແຕ່ສອງມື້ພຸ້ນລະ ແຕ່ ທັງເວົ້າທັງໄຫ້ຊິດອກຫັ້ນກໍໄດ້. ໂດຍ ໂດຍ ຂ້ອຍກໍ ເອີ ເຫັນຄວາມເດືອດຮ້ອນ ເຫັນຄວາມບໍ່ຍຸຕິທຳເນາະ. ແມ່ນ. ມັນບໍ່ຄັກ ມັນບໍ່ຄັກໃນໃຈ. ແລ້ວເພິ່ນກໍໂທມາ ແມ່ນ ຢູ່ໃສເພິ່ນກໍໂທ ໜຶ່ງມາ ຂ້ອຍຕິດໃຈຕົງທີ່ວ່າ ທີ່ໃຫ້ຄົນຄົນໜຶ່ງນະ ໄປກົ້ມກາບໂດຍທີ່ບໍ່ແມ່ນພໍ່ແມ່ນແມ່ນະ ມັນບໍ່ຄັກ. ໜຶ່ງມາແຖມຊ້ຳບໍ່ໜຳ ເອົາລົງໂລກໂຊຊຽວ ແທນທີ່ນ້ອງເຂົາກາບແລ້ວ ແທນທີ່ເຈົ້າຊິຢຸດ ເຈົ້າຍັງກະທຳແບບວ່າຕົບຕີລາວຫັ້ນນະ. ແຮງຕື່ມ. ແມ່ນ ຕີຄັກໂພດ. ເຕະຄັກ ແ ແມ່ນ ເຈົ້າໜ້າທີ່ລະຫຳ ຂະໜາດລູກເຮົາມາເບິ່ງ ລູກເຮົາເບິ່ງວ່າ ນີ້ເນາະ ອີພໍ່ຊື່ວ່າຈັ່ງໃດກໍພໍ່? ຄຳພົວ ເຖົ້າພົວ. ພໍ່ຄຳພົວ ອາຍຸຈັກປີພໍ່? 65 ນີ້. ພໍ່ຈຳລູກໄດ້ເນາະ? ຈຳໄດ້ ແຕ່ວ່າຄືມາຄິດເບິ່ງຢູ່ ໂອ້ ຕອນນັ້ນໄປສົ່ງສະການໝໍໂລຢູ່ກົກຊຳຊາລຳພັນນັ້ນເດ້. ໂດຍ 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 ຮູ້ຈັກ ເຈົ້າຢູ່ ຮູ້ຈັກ ຈຳໄດ້. ອັນນີ້ນ້ອງສາວເພິ່ນຊື່ແປ້ງ. ໂດຍ ໂດຍ ໂດຍ. ແລ້ວກໍອັນໂຕຖືກຕີນະ ກ່ອນອັນອັດຄລິບນະ ຖືກຕີມາກ່ອນ. ແມ່ນ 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 ຂ້ອຍຄິດແລ້ວ ມີຄົນເວົ້າໃຫ້ຂ້ອຍຟັງແລ້ວວ່າຖືກຕີມາກ່ອນຫັ້ນ. ແຕ່ໄອ້ຄລິບນະມັນຈິບໆ ທີ່ຄລິບລົງນະມັນຈິບໆ ແຕ່ກໍຊິມີໜັກກວ່າຫັ້ນ ແຕ່ປະເດັນມັນຕົງທີ່ວ່ານີ້ ນ້ອງເຂົາຍອມແລ້ວ ເຈົ້າກໍມີຫຼາຍຄົນ ເປັນຫຍັງຄືໃຫ້ກາບແລ້ວ ເປັນຫຍັງຄືຕ້ອງເອົາຕີນໄປຢຽບ? ຂໍໂທດກໍຂໍໂທດແລ້ວ ແລ້ວໃຫ້ກາບພ້ອມອີກ ກາບສອງສາມຄົນພຸ້ນ. ຄືລູກຂ້ອຍນີ້ເນາະ ຊິໄປຊອຍ ໂດຍ ຊີ້ໜ້າ ຢ່າ ເພິ່ນກໍຢ້ານເຈັບຄືກັນ ອັນນີ້ກໍໄດ້ ຈົນບໍ່ໄດ້ນອນ. ນ້ອງມານີ້ດູ ອ້າຍຊິວ່າ ໄປ ເພື່ອຜູ້ຄືຊິຊອຍ ເຈົ້າ ເຈົ້າເຮັດຫຍັງແຕ່ລະມື້ ເຮັດວຽກຫຍັງ? ຍັງບໍ່ທັນໄດ້ເຮັດວຽກ. ບໍ່ທັນໄດ້ເຮັດວຽກນະ. ອອກໂຮງຮຽນມາກໍບໍ່ໄດ້ເຮັດວຽກ. ນ້ອງຢາກຮຽນບໍ່? ນ້ອງຢາກຮຽນຫຼືນ້ອງຢາກເຮັດວຽກ? ອ້າຍ ຢາກເຮັດວຽກຫຼາຍກວ່າ. ຢາກເຮັດວຽກແມ່ນບໍ່? ແມ່ນ. ຖ້າສົມມຸດອ້າຍຫາວຽກໃຫ້ຢູ່ແຖວໃນເມືອງນີ້ໄດ້ໝ່ອງດີໆ ນ້ອງຊິເຮັດບໍ່? ເຮັດ. ເນາະ ນ້ອງຕັ້ງໃຈເຮັດແມ່ນບໍ່? ໂດຍ. ໂອເຄ ດຽວອ້າຍເບິ່ງໃຫ້. ໂອ້ຍ ບໍ່ມີຮອດຕັງຊິນັ່ງ. ບໍ່ເປັນຫຍັງ ຂ້ອຍມີຕັງຢູ່ ດຽວໃຫ້ເດັກຂ້ອຍເອົາລົງມາ. ບໍ່ຍາກ ຂ້ອຍຕຽມມາຄົບ. ເຮົາກໍ ຂ້ອຍຕຽມມາ. ເອີ ເຮົາກໍບໍ່ຄ່ອຍມີຫຍັງແຫຼະຫຼາຍ. ຂ້ອຍຮູ້ແລ້ວ. ຄືຂຶ້ນເທິງເຮືອນກໍຢ້ານຫັກ. ມາ ມັນດອກ ນີ້ເນາະ ແມ່ນ ສະພາບລອບໆ ມັນຍ່າງມາ ເອນໄປເບິດແຫຼະ. ມານີ້ ຍ່າງມານີ້. ຍ່າງເບິ່ງໂລດ ຂຶ້ນເບິ່ງຮອດເທິງໆພຸ້ນກໍໄດ້. ຟັງໄດ້ຫັກ. ຈຳເປັນດອກ ບໍ່ຂຶ້ນໄປກໍໄດ້ ສ່ຳນີ້ກໍເຂົ້າໃຈແລ້ວ. ນີ້ເນາະ ລອບ ໆ ມາເບິ່ງຂ້າງນີ້. ອັນນີ້ເຮືອນເພິ່ນ ມັນເອນໄປນານຫຼາຍປີ. ໂດຍ ໂດຍ ໂອເຄ ນີ້ມັນກໍຢາກເອນໄດ້ໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງ ເຮືອນ ຕັ້ງແຕ່ອີ່ແມ່ຕາຍປະ. ເອນ. ຕັ້ງແຕ່ອີ່ແມ່ຍັງ ອີ່ແມ່ເສຍໄດ້ຈັກປີລະ? 4 ປີ 5 ປີແລ້ວ. 4 ປີ 5 ປີໄດ້ເນາະ. ວັນທີ 29 ເດືອນ 12 2018. ໂດຍ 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 ໂອເຄເນາະ ພໍ່ແມ່ພີ່ນ້ອງ ດຽວຂ້າພະເຈົ້າຈະໃຫ້ເບິ່ງອີກເພີ່ມເຕີມເນາະ. ຕອນນີ້ເຮົາກໍປິດກ່ອນກໍໄດ້.